ນ້ຳຖ້ວມໂຮງຮຽນບໍ່? ອັນນີ້ນ້ຳໄຫຼມາແຕ່ຫ້ວຍເຊນອນ ແຕ່ວ່າມັນມາຮອດບ່ອນນີ້ແລ້ວ ພື້ນທີ່ມັນຕ່ຳ ແລ້ວມັນກໍໄຫຼເຂົ້າມາຂ້າງ ແລ້ວໄປອ້ອມອີກຟາກໜຶ່ງ ອ້ອມບ້ານນະ. ອັນນີ້ທາງໄປໂຮງຮຽນວະນີ້? ແມ່ນ ທາງໄປໂຮງຮຽນປະຖົມເນາະ. ໂດຍ ແມ່ນແຫຼະ. ເບິ່ງພີ່ນ້ອງ ທາງໄປໂຮງຮຽນປະຖົມ ດຽວເຮົາຊິໄປຖ່າຍບັນຍາກາດເບິ່ງຢູ່ໂຮງຮຽນປະຖົມເບິ່ງພີ່ນ້ອງ ວ່າມັນຊິເປັນຈັ່ງໃດ. ນ້ຳແຮງ. ຊິພາພີ່ນ້ອງໄປເບິ່ງຢູ່ໂຮງຮຽນປະຖົມພີ່ນ້ອງ. ອັນນີ້ເຮົາກຳລັງຊິເດີນທາງໄປກັບບ່າວນົງ. ອັນນີ້ຄືແມ່ນອັນເສັ້ນທາງໄປໂຮງຮຽນ ພີ່ນ້ອງເບິ່ງ ນ້ຳຈະເຕັມໄປເລື້ອຍໆ. ເສັ້ນທາງໄປໂຮງຮຽນນີ້ ໂອ້ ແຮງນີ້ນະ ແຮງນີ້ນະ ແຮງນີ້. ເຂົ້ານາຫົວພາດລາກເລີຍ ແບບນັ້ນພີ່ນ້ອງເອີຍ. ທະເລ ເປັນທະເລເລີຍ. ເອົາ ຕິດຕາມເບິ່ງພີ່ນ້ອງ ອັນນີ້ເປັນວ່າຢູ່ນຳຮົ້ວເຮົາ ອັນນີ້ແມ່ນພໍ່ແມ່ປະຊາຊົນ ບ່ອນໃດທີ່ມັນຫຼຸບ ເພິ່ນກໍຈະເອົາຂົນເຄື່ອງກຽມຂຶ້ນໄປຢູ່ບ່ອນໂນ້ນ ເພາະວ່າບັນຍາກາດທີ່ເຮົາໄປຖ່າຍມາຫັ້ນກໍຖືວ່າ ໂອ້ຍ ໜັກໜ່ວງພີ່ນ້ອງ. ຜູ້ທີ່ເພິ່ນສັນຈອນເນາະ ບາງຄົນມັນເປັນລົດຈັກ ຫຼືວ່າເປັນລົດໃຫຍ່ ມັນກໍໄປບໍ່ໄດ້ ເພິ່ນກໍໄດ້ເອົາຂຶ້ນລົດອັນຕອກໆ ແລ້ວກໍ ຫຼືວ່າລົດອີແຕນຫັ້ນນະພີ່ນ້ອງ. ບາງຄົນເພິ່ນກໍເອີ້ນບໍ່ຄືກັນ ເພິ່ນຈະເອົາຂຶ້ນຫັ້ນ ແລ້ວເພິ່ນກໍຈະໄດ້ຂົນສົ່ງແບບຂ້າມນ້ຳໄປພີ່ນ້ອງ ຈະໄດ້ຕໍ່ກັນອີກຈັງຫວະໜຶ່ງ. ອັນນີ້ຖືວ່າບັນຍາກາດ ເຮົາຊິພາພີ່ນ້ອງໄປເບິ່ງໂຮງຮຽນປະຖົມພີ່ນ້ອງ ເພາະວ່າເດັກນ້ອຍຢູ່ບ້ານນີ້ຖືວ່າບໍ່ໄດ້ໄປໂຮງຮຽນເລີຍ ທັງເດັກນ້ອຍ ແລ້ວກໍທັງຜູ້ໃຫຍ່ ຄູບາອາຈານ. ອັນນີ້ກໍເປັນເສັ້ນທາງເຮົາກຳລັງຊິພາໄປພີ່ນ້ອງ. ນ້ຳກຳລັງລົງ ກຳລັງນອງແທ້ໆ ພີ່ນ້ອງເອີຍ. ຝົນຕົກຄືນດຽວ ແຕ່ຫາກບໍ່ຮ້າຍແຮງຄືທາງອື່ນ ເພາະວ່າຢູ່ນີ້ມັນເປັນອັນ ມັນຈະບໍ່ມີເຂື່ອນເນາະ ຢູ່ນີ້ເນາະ ເພາະວ່າມັນຈະເປັນນ້ຳ ແມ່ນ້ຳຈະບໍ່ໃຫຍ່ ອັນນີ້ເປັນນ້ຳປ່າຊື່ໆ. ນ້ຳຝົນ ນ້ຳປ່າ ນ້ຳຝົນ ນ້ຳປ່າ ເພາະວ່າມັນກວ້າງໃຫຍ່ ເພາະວ່າແຖວນີ້ມັນເປັນສາຍພູຜະໜັງພີ່ນ້ອງ ສາຍພູຜະໜັງ. ນ້ຳນີ້ມັນມາແຕ່ຕາດແນ່ນອນພີ່ນ້ອງ. ດຽວຊິພາໄປເບິ່ງບັນຍາກາດກັນເດີ. ໄປ ແຕ່ລະເດ້ ທຳເລີຍ ຄັກເລີຍ ຄັກເລີຍນະ. ໂອ້ ເປັນມືອາຊີບໄດ້ເດ້ ມືອາ ຄັກແທ້ ເຕັມທີ່ເລີຍ. ຖືວ່າເສຍຫາຍສົມຄວນເນາະ. ບໍ່ແນ່ໃຈວ່າເຂົ້າແຖວນີ້ນີ້ຊິໄດ້ເກັບກ່ຽວບໍ່ ເພາະວ່ານ້ຳຖ້ວມ ເຂົ້າກຳລັງອອກຮວງ ກຳລັງແຕກຮວງ ແຕ່ວ່ານ້ຳຖ້ວມເບິດ ເສຍຫາຍພີ່ນ້ອງເອີຍ. ຖົງນີ້ນີ້ຄິດວ່າຊິເບິດລະ. ເບິດລະຖົງນີ້ນະ. ນັ້ນແຫຼະ ຂ້າງໜ້າເລີຍ. ແຈກເຄື່ອງມາແຈກຢູ່ນີ້ຫວາ? ນັ້ນແຫຼະ. ຕາມແຜນລະແມ່ນດອບປິງກັບບ່າວນົງວ່າຊິແຈກອຸປະກອນການສຶກສາໃຫ້ນ້ອງໆນັກຮຽນ. ມື້ນີ້ຝົນຕົກ ແຕ່ບັງເອີນພາຍຸເຂົ້າຝົນຕົກເນາະ ກໍເລີຍລຳບາກຕໍ່ການເດີນທາງຂອງນ້ອງນັກຮຽນເນາະ ເພາະວ່ານ້ຳຖ້ວມ ເສັ້ນທາງກໍໄປມາບໍ່ໄດ້. ອຸປະກອນກໍກຽມໄວ້ລະ ນັ້ນແຫຼະ ແຕ່ຍັງຟ້າ ຝົນ ນັກຮຽນກໍໄປໂຮງຮຽນບໍ່ໄດ້ ນັ້ນແຫຼະ ເຮົາກໍໄປແຈກບໍ່ໄດ້ຊິ ກໍເລີຍວ່າໂຈະໄວ້ ໂຈະໄວ້ກ່ອນ. ເປັນນ້ຳໃຈ ຫຼືວ່າທຶນການສຶກສາເລັກໆນ້ອຍໆເນາະ ຈາກ ຊ່ວຍເຫຼືອບ້ານຂອງເຮົາເນາະ ເພາະວ່າເຄີຍຢູ່ເດ້ ສະໜັບສະໜູນນ້ອງໆນັກຮຽນ ມີກຳລັງໃຈໃນການສຶກສາຮຽນຕໍ່ນະ. ເປັນອີກແຮງໃຈໜຶ່ງ. ນີ້ກໍຮອດແລ້ວ ສະບາຍ ແມ່ນລະ ຮອດລະ. ໂອ້ ນີ້ກໍໂຮງຮຽນປະຖົມພີ່ນ້ອງເອີຍ ທາງເຂົ້າໂຮງຮຽນປະຖົມ. ໂຮງຮຽນປະຖົມເດີ ນີ້ ໂຮງຮຽນປະຖົມບ້ານນາຫວາຍ. ເພາະວ່າເປັນຫຍັງເຮົາຈຶ່ງຢາກພາພີ່ນ້ອງມາເບິ່ງໂຮງຮຽນປະຖົມ ເພາະວ່າພວກເຮົາກັບອານົງມີແຜນການຊິມາແຈກເຄື່ອງໃຫ້ນ້ອງໆນັກຮຽນ ເປັນມື້ນີ້ແຫຼະພີ່ນ້ອງ ວ່າຊິມາແຈກເຄື່ອງ ແຕ່ຫາກຝົນຕົກພີ່ນ້ອງເອີຍ ຝົນຕົກຟ້າຄະນອງ ແລ້ວກະຄູບາອາຈານເພິ່ນກະແຈ້ງໄປວ່າບໍ່ໄດ້ມາການຮ່ຳຮຽນເດີ ໂຈະການຮຽນ ເພາະວ່ານ້ຳນອງ. ແລ້ວເຮົາກະຊິຖືໂອກາດມາຖ່າຍ ເພາະວ່າຢ້ານວ່ານ້ຳຖ້ວມບໍ່ ຊິຈັ່ງໃດພີ່ນ້ອງ. ກະຖືວ່າຍັງໂນນເດ້ ຢູ່ແຖວນີ້ນະ ນ້ຳມາບໍ່ເຖິງ ແຕ່ຫາກການເດີນທາງມາໂຮງຮຽນນີ້ມັນມາບໍ່ໄດ້ເນາະ. ວ່າຊິມາແຈກເຄື່ອງເດ້ ບ່າວອານົງເພິ່ນກະໄດ້ທຶນຈາກຜູ້ໃຫຍ່ເພິ່ນ ຊິມາຊ່ວຍແຈກປຶ້ມແຈກສໍເນີ້ຍ ພີ່ນ້ອງ ບໍ່ໄດ້ແຈກຫຍັງດອກ ແຈກປຶ້ມແຈກສໍ ເຮັດເຂົ້າປຽກອາຫານໃຫ້ເດັກນ້ອຍກິນ ເພາະວ່າເປັນບ້ານເກີດຂອງອານົງ ພີ່ນ້ອງ. ເຮົາກໍມີແຕ່ມາຢ້ຽມມາຢາມນຳ ຫຼິ້ນນຳບ່າວນົງຊື່ໆ. ອັນນີ້ກໍເປັນໂຮງຮຽນປະຖົມທີ່ບ່າວອານົງເຄີຍສຶກສາ ແຕ່ຢູ່ໂນນນົງ ຄັກເນາະ ໂນນດີ. ໂອ້ ນ້ຳກໍຢູ່ແຈນັ້ນພີ່ນ້ອງ ແຕ່ກໍໂຮງຮຽນຖືວ່າບໍ່ໄດ້ຮຽນ ແລ້ວກໍເຮົາກໍບໍ່ໄດ້ມາແຈກເຄື່ອງແຈກຂອງໃຫ້ ເພາະວ່າຈະໄດ້ໂຈະ ອາດຈະເປັນມື້ອື່ນຫຼືມື້ຮື ບາງເທື່ອອາດຈະບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ. ເຮົາກໍຊິໄດ້ເດີນທາງກັບພີ່ນ້ອງ ເມື່ອນ້ຳແຫ້ງລະ ເຮົາກໍມາຫຼາຍມື້ລະ ກຽມຊິມາແຈກເຄື່ອງ ແລ້ວກໍຊິຖ່າຍຄລິບໃຫ້ພີ່ນ້ອງເບິ່ງ. ໂຮງຮຽນປະຖົມສົມບູນບ້ານນາຫວາຍພີ່ນ້ອງເອີຍ. ບ້ານກໍແບບຍັງຢູ່ເຂດທີ່ທຸກຍາກຢູ່ບໍ່? ຍັງຢູ່ໃນບ້ານທຸກຍາກພີ່ນ້ອງ ກໍເປັນຈັ່ງຊີ້. ແຕ່ບໍ່ໄດ້ກັນດານດອກ ແຕ່ວ່າເປັນ ແຕ່ຫາກບ້ານນີ້ມີອັນນັ້ນໄດ້ບໍ່? ມີໂຮງຮຽນ ມສ ອີກໄດ້ບໍ່? ນີ້ ນ້ຳກໍຍັງຢູ່ ໂອ້ ຍັງຢູ່ສູງຢູ່ ໜ້າຈະບໍ່ຖ້ວມ ແຕ່ຫາກການມາໂຮງຮຽນບໍ່ໄດ້ພີ່ນ້ອງເອີຍ. ນີ້ກໍໂຮງຮຽນ ແລ້ວມື້ໃດຊິໄດ້ມາແຈກເຄື່ອງນີ້? ປະມານອີກສອງສາມມື້ເນາະ ຖ້າເບິ່ງ ແມ່ນ ໂອກາດພີ່ນ້ອງວ່າ ເຮົາເປັນຫຍັງຈຶ່ງຢາກພາພີ່ນ້ອງມາເບິ່ງ ເພາະວ່າເຮົາມີແຜນຊິແຈກເຄື່ອງ ເປັນປຶ້ມສໍບິກ ແລ້ວກໍອາຫານການກິນ ຕົ້ມເຂົ້າປຽກໃຫ້ເດັກນ້ອຍພີ່ນ້ອງ ເພາະວ່າອັນນີ້ເປັນບ້ານເກີດຂອງອານົງ ອານົງມີຄວາມແບບພາກພູມໃຈບ້ານເພິ່ນພີ່ນ້ອງ ແລ້ວກໍເຮົາກໍຖືໂອກາດມາຫຼິ້ນນຳໝູ່ ແລ້ວກໍຊິຖ່າຍຄລິບໃຫ້ພີ່ນ້ອງເບິ່ງມື້ນີ້. ມີຜູ້ໃຫຍ່ໃຈດີ ຜູ້ໃຫຍ່ເພິ່ນໃຈດີ ເພິ່ນເອົາຊື້ປຶ້ມຊື້ສໍ ເພິ່ນມາແຈກຊ່ອຍ ຊິມາແຈກເຟີແຈກເຂົ້າ ແຈກເຟີແຈກເຂົ້າ ປຶ້ມຂຽນ ບິກ ມີອຸປະກອນບິກ ສໍ ປຶ້ມ ມີຫຍັງບັນທັດ ສໍ ອີ່ຫຍັງຢ່າງໆ ຫຼາຍຢ່າງຫຼາຍແນວຢູ່. ເດ້ ນ້ຳນີ້ກໍ ຕອນນີ້ກໍຢູ່ນີ້ພີ່ນ້ອງ ຖືວ່າຍັງບໍ່ຖ້ວມ ເປັນນ້ຳເຊນອນເນາະ ອ້ອມຮອບດ້ວຍນ້ຳເຊນອນ ບ້ານນີ້ ຖືວ່າມີແຕ່ພູແຕ່ຜາເດ້ພີ່ນ້ອງ ນ້ຳເຊນອນທີ່ເປັນຕາດເຊນອນທີ່ບາງຄົນອາດຈະຮູ້ແລ້ວ ຢູ່ໃນ ໂລກໂຊຊຽວເນາະ ອາດຈະເຫັນເນາະ. ອັນທາງນັ້ນກໍຊິເປັນພູພະນັງພີ່ນ້ອງ ພູພະນັງ. ຖືວ່າເຮົາພາພີ່ນ້ອງມາເບິ່ງໂຮງຮຽນ ກໍຖືວ່ານ້ຳຍັງບໍ່ຖ້ວມພີ່ນ້ອງ ກໍນ້ຳກໍຢູ່ລະດັບນີ້ ຖ້າມາອີກກໍອາດຈະບໍ່ແນ່ເນາະ. ຖ້າຝົນຕົກມາອີກກໍອາດຈະບໍ່ແນ່ພີ່ນ້ອງເອີຍ ຈະຖ້ວມປະມານ 50 ຂອງບ້ານ. ເອົາ ຕອນນີ້ກໍຊິເດີນທາງກັບເມືອເບິ່ງເຮືອນພີ່ນ້ອງເອີຍ ເຮົາກໍໄປກຽມເຄື່ອງເຮືອນ ເພາະວ່າເຮືອນອານົງແຮ່ງຢູ່ໝໍ້ນ້ຳ ກໍແຮ່ງຈະໄດ້ອົບພະຍົບ ໄດ້ເບິ່ງ ເພາະວ່າອານົງກໍມີແມ່ ຍັງເພິ່ນກໍເຖົ້າລະເນາະ ຕ້ອງໄດ້ເບິ່ງແຍງເພິ່ນ ເພາະວ່າການໄປມາມັນຍາກພີ່ນ້ອງ. ເອົາ ຖ້າເຮົາໄດ້ຢູ່ບໍ່ ຫຼືວ່າທ່ວງທັນ ເຮົາຊິຖ່າຍໃຫ້ເບິ່ງບັນຍາກາດທີ່ການມາມອບເຄື່ອງຂອງອຸປະກອນໃຫ້ເດັກນ້ອຍນັກຮຽນ. ນັກຮຽນນີ້ເທົ່າໃດນີ້ນ້ອງຢູ່ນີ້? ໜ້າຈະ 200 ປາຍ 200 ປາຍເນາະ. ໂອ້ ກໍຖືວ່າຫຼາຍເດ້ເນາະ 200 ປາຍ. ມີແຕ່ ປ.1 ຫາ ມ.5 ປ.5 ອະນຸບານ ນີ້ເປັນອັນນັ້ນ ອາຄານອັນນັ້ນ ອະນຸບານ ອາຄານອະນຸບານ ປ.1 ຫາ ປ.5 ເນາະ. ແຕ່ແຊບເອີຍປອກເນາະ. ຊີມແລ້ວວະນີ້? ຊີມໄດ້ໄໝ? ຊີມໄດ້ໄໝ? ໂອ້ ຄັກນະນີ້ນະ. ຄັນເວລາເຮົາກິນເຂົ້າປຽກແລ້ວ ເຮົາຊິເອົາຖ້ວຍໄປຖິ້ມໄວ້ໃສບາດນີ້? ຖັງຂີ້ເຫຍື້ອ. ຖືກແລ້ວ ເອົາໄວ້ຂີ້ເຫຍື້ອເດີ.